ະບາຍດີວັນອັງຄານຈ້າ ທັກທາຍສະບາຍດີກັບສຸກສາວລາວໃຕ້ ຢູ່ໃນເຂດເທດສະບານແຂວງເຊກອງຄືເກົ່າຄືເດີມຈ້າ. ຕື່ນເຊົ້າມາມື້ນີ້ກະກຽມໜຶ້ງເຂົ້າເລີຍຈ້າ. ຊີວິດຢູ່ຫ້ອງເຊົ່າເຂົ້າຊື້ກະຊິປະມານນີ້ເນາະ, ອັນໃດພໍປະຢັດໄດ້ກະແມ່ນປະຢັດ, ອັນໃດພໍເຮັດກິນເອງໄດ້ກະແມ່ນເຮັດກິນເອງເນາະທຸກຄົນ. ໜຶ້ງເຂົ້າເທື່ອດຽວກິນໄດ້ຮອດແລງ. ຫຼັງຈາກທີ່ວ່າຄ້າງໝໍ້ເຂົ້າແລ້ວ ກະມາເບິ່ງແນວຢູ່ແນວກິນເນາະ ວ່າມີອີ່ຫຍັງແດ່ໃນຕູ້ເຢັນເຮົາ. ກະເລີຍວ່າໄປເຫັນໜໍ່ປາທີ່ວ່າເຮົາຊື້ໄວ້ແຕ່ດົນໆແລ້ວເນາະ. ມີຜັກມີປາ ກະເລີຍໃນຫົວນີ້ຄິດວ່າຊິເຮັດປົ່ນປາເນາະ. ໃນຄລິບກະແມ່ນຊິຖ່າຍເລັ່ງລັດຄັດຕອນເອົາເນາະ ເພາະວ່າເປັນຄລິບຍາວ ແລ້ວຄົນເຂົາບໍ່ຄ່ອຍເບິ່ງປານໃດຫັ້ນນະທຸກຄົນ, ກະເລີຍວ່າໄດ້ຕັດເປັນຄລິບສັ້ນໆເນາະ. ໃສ່ປາທັງໝົດສາມໂຕເນາະ ແຕ່ວ່າປົ່ນແທ້ໆແມ່ນສອງໂຕເນາະ, ອີກໂຕໜຶ່ງເອົາໄວ້ປົ່ນກິນແລງທຸກຄົນ. ມີປົ່ນປາກະຕ້ອງມີລວກຜັກຈ້າ. ຜັກກະຊິມີຜັກກາດດອກ ແລ້ວກະຜັກກາດຂາວເນາະທຸກຄົນ. ຫຼັງຈາກທີ່ວ່າທຸກຢ່າງແລ້ວແລ້ວ ເຮົາກະຊິມາຕັກໃສ່ປິ່ນໂຕປິ່ນໃຈຂອງເຮົາ ໄປວຽກໄປການແບບນີ້ເລີຍຈ້າ. ຫໍ່ກັບເຂົ້າກັບປາໄປກິນຢູ່ຫ້ອງລະຫ້ອງການເນາະ. ຮູ້ສຶກວ່າປະຢັດງົບໄປໄດ້ຫຼາຍອີກເນາະທຸກຄົນ. ກຽມເຄື່ອງອາບນ້ຳອາບໃນແລ້ວກະໄປການເນາະທຸກຄົນ, ໄປກິນເຂົ້າຢູ່ຫ້ອງລະຫ້ອງການ. ມື້ນີ້ກະກິນເຂົ້າກັບໝູ່ສອງຄົນເນາະທຸກຄົນ. ມາເດີ ມາເດີ ມາກິນເຂົ້ານຳກັນເດີທຸກຄົນ. ປົ່ນປາແຊບໆເນາະ, ລວກຜັກ ອາຫານເຮັດເອງກິນເອງແຊບເອງເນາະ. ມາ ມາກິນເຂົ້າເຊົ້ານຳກັນ.